ເດີ ມື້ນີ້ເຮົາຈະມາຊົງເຄື່ອງເນາະ ກຽມໂຕໄປຊົງເຄື່ອງ ເບິ່ງການແຕ່ງໂຕທີ່ເຮົາຈະໄປຊົງເຄື່ອງ ຕ້ອງມີເສື້ອແບບນີ້ເນາະ ມີເສື້ອໃຫຍ່ ແລ້ວກະຕ້ອງມີໝວກກັນນັອກ ເພື່ອປ້ອງກັນຫົວຂອງເຮົາເນາະ ເຮົາຕ້ອງເຊບຕົວເອງໄວ້. ໂອເຄ ຕອນນີ້ເຮົາຊົງເຄື່ອງແລ້ວລະເນາະ ຕອນນີ້ຈະອອກໄປຊອກກິນເຂົ້າ ຮູ້ສຶກວ່າອາກາດຮ້ອນໆ ມື້ນີ້ ຕອນນີ້ຮູ້ສຶກວ່າຢາກກິນເຂົ້າແຮງ ຈະອອກໄປຊອກກິນເຂົ້າ ເປັນຈັ່ງໃດເຮົາຊິໄປເບິ່ງ. ໂອເຄ ຕອນນີ້ເຮົາມາຮອດຢູ່ຮ້ານເຂົ້າປຽກແລ້ວເນາະ ມື້ນີ້ເຮົາຈະມາກິນເຂົ້າປຽກ ດຽວພາໄປເບິ່ງວ່າເມນູທີ່ເຮົາສັ່ງຫັ້ນນະ ເຂົ້າປຽກທີ່ເຮົາສັ່ງຫັ້ນມັນຊິແຊບສ່ຳໃດເນາະ ຕອນນີ້ເຮົາມາເບິ່ງ. ໂອເຄ ຕອນນີ້ເຮົາມາຮອດຢູ່ບ່ອນເຮັດວຽກແລ້ວເນາະ ຫຼັງຈາກທີ່ໄປສົ່ງເຄື່ອງ ແລ້ວກໍມາກິນເຂົ້າກິນນ້ຳແລ້ວລະ ຕອນນີ້ເຮົາມາຮອດບ່ອນສົ່ງເຄື່ອງ ຮ້ອນສ່ຳໃດກໍອົດເອົາເນາະ.